ສະບາຍດີທຸກຄົນເດີ ສະບາຍດີພໍ່ແມ່ພີ່ນ້ອງ ເອົ້າ ສະບາຍດີ FC ທີ່ເຄົາລົບ ແລະ ຮັກແພງຄືເກົ່າເນາະ. ໃນຕອນນີ້ຄົມກະເລາະຊົນນະບົດໃຫ້ທຸກຄົນອີກເນາະ. ໃນຄລິບນີ້ຄົມຢູ່ທີ່ເມືອງຕາໂອ້ຍ ແຂວງສາລະວັນ ແລະ ກະມາຖ່າຍທອດວິຖີຊີວິດຊົນເຜົ່າຕາໂອ້ຍທຸກຄົນເນາະ ໃນໝູ່ບ້ານແຫ່ງໜຶ່ງທີ່ເປັນຫ່າງໄກສອກຫຼີກ ແລະ ກະໝູ່ບ້ານບໍ່ມີໄຟຟ້າ ແຕ່ວ່າເຂົາເຈົ້າມີສັນຍານໂທລະສັບ ແລະ ເຂົາເຈົ້າມີນ້ຳໃສ ແລະ ເຂົາເຈົ້າມີນ້ຳສາຍເຊລະມັງທີ່ໃກ້ໆກັບໝູ່ບ້ານເພິ່ນເນາະ. ເບິ່ງ ເຮົາຈະມາຕິດຕາມເບິ່ງວິຖີຊີວິດໝູ່ບ້ານເພິ່ນເປັນແນວໃດກັນນັ້ນ ໄປນຳກັນເລີຍທຸກຄົນເນາະ. ຕອນນີ້ຈະເປັນຕອນທ່ຽງແດ່ຈັກໜ່ອຍເດ້ ຫຼືວ່າຕອນບ່າຍແດ່ ບ່າຍ 1 ໂມງ 2 ໂມງທຸກຄົນ. ບາງຄົນກໍມາແຕ່ໄຮ່ ບາງຄົນກໍມາແຕ່ສວນແລ້ວຕອນນີ້. ອັນນີ້ກໍຄືເຂົາເຈົ້າເອົາໃນໝາກແຕງເນາະ ເພື່ອເອົາໄປປູກຢູ່ໄຮ່ຢູ່ສວນເຂົາເຈົ້າ. ນີ້ເພິ່ນໃສ່ຢູ່ນີ້ແຫຼະ. ແລ້ວກໍນີ້ກໍຟືນທີ່ເພິ່ນໄປຫາມາໄດ້. ໂອ້ຍ ເຕັມເລີຍ. ນີ້ ອັນນີ້ວິຖີຊີວິດຊາວບ້ານທຸກຄົນເອີຍເນາະ. ພໍດີກັບນ້ອງໝາ ກໍມີໝາໂຕສີດຳເດ້ເນາະ. ໄປນຳ ສຸດຍອດ. ຟືນນີ້ໄໝ້ຄັກເດ້ເນາະ ເວລາເຮົາເກັບເຮົາດັງ ເພາະວ່າແດດຮ້ອນໆເນາະ ຊິບໍ່ຖືກຝົນ. ເພິ່ນກໍມາເກັບໄວ້ຢູ່ກອງຕາລ່າງເຮືອນອີກ ແຫ້ງເຕັກເລີຍບາດນີ້. ໂອ້ໂຫ ວິຖີຊີວິດຊາວບ້ານຄັກໆເນາະ ສຸດຍອດ. ເພິ່ນກໍຂຶ້ນເຮືອນແລ້ວ. ເຮົາລອງຂຶ້ນໄປເບິ່ງ. ບຶຍ ສະແມນາງບຶຍ. ໂອ້ ເພິ່ນກຳລັງເຮັດກິນ. ອາໂຢ ເຮຈິຈາ ກວາຍ ອາໂຢ ຈິຈາງອະດຸງ. ນີ້ ອາອີ ແມ່ລັງກໍຢາກກັນແມ່. ອາອີ ນັ້ນກະໝໍດ. ເອົາກະໝໍດ. ກໍໄອ້ກິງນີ້ປະລະຕາວຽ ມັນຕຸປຶງກັນງ່າຍກະເຣງແມ່ວະ. ເຮົາກຳລັງຖາມວ່າ ອັນນັ້ນຈະເປັນແມ່ຍ່າເຈົ້າບໍ່ ຫຼືວ່າແມ່ເຈົ້າ? ລາວວ່າ ໂອ້ ອັນນີ້ແມ່ເຮົາ ລາວວ່າ. ແມ່ເພິ່ນ ເພິ່ນຍັງໂສດໃດ໋. ປ້າ ຈັກແມ່ນດຸແທ້ ວາດສະໜາຜູ້ໃດເດ້. ໂສດອີ່ຫຼີບໍ່ລະ? ໂສດອີ່ຫຼີ. ອ້າຍ ໂສດອີ່ຫຼີ. ຄຳເວົ້າຄືຫວານແທ້ວະເນາະ ໂສດອີ່ຫຼີເພິ່ນວ່າ. ອ້າຍເບິ່ງໄດ້ບໍ່ຂ້າງໃນ? ເຈົ້າຊິເຮັດຫຍັງກິນລະ? ຄືເຮົາເຫັນເພິ່ນນະ ອອງກະພ້າເມື່ອກີ້ ຟືນເນາະ ເຕັມເລີຍເນາະ ຟືນທີ່ເພິ່ນເອົາມາແຕ່ໄຮ່. ເບີຍ ແລະມາ ເອົາມາ ເພິ່ນ ແມ່ເຖົ້າເພິ່ນບອກວ່າ ເອົາສາດປູໃຫ້ແດ່ ໃຫ້ອ້າຍແດ່ ວ່າ ບໍ່ເປັນຫຍັງ ບໍ່ເປັນຫຍັງ. ໂອ້ ໃຈດີແທ້ເນາະ. ນຶມັນຕຸນເລື່ອງດາຍະ ເດີຍະ ເອີຍ. ນ້ຳຂອງຊາວບ້ານມີແຕ່ບ່ອນດຽວນີ້ໄດ໋. ກະຍະມາແວລະຍາ ຕະຄຸມຍານໂດຍມັນຕຸນດອ ນະບັນດານ. ອໍ ທັງໝົດໃນຄຸ້ມຂອງເຂົາເຈົ້າຢູ່ນີ້ນະ ກະມີແຕ່ນ້ຳບ່ອນດຽວທີ່ຊາວບ້ານເພິ່ນເອົາມາໃສ່. ກ່ອນຈະໄດ້ນ້ຳເພິ່ນກໍຕ້ອງໄດ້ໂປມເອົາ ໂປມເອົາຈັ່ງຊີ້ລະເນາະ. ຜູ້ໜຶ່ງໂປມ ຜູ້ໜຶ່ງ ຕົວຢ່າງວ່າຕັກນ້ຳບໍ ຜູ້ໜຶ່ງຊັກບໍ ຈັ່ງຊີ້ ຊ່ວຍເຫຼືອເຊິ່ງກັນແລະກັນ ສາມັກຄີກັນເນາະ. ອັນນີ້ຄືວິຖີຊີວິດ. ແຕ່ແວລະຍາເຍີະແຍະ ຈິຈັດຈິຈອຍມາ ອາຈາ. ໂອ້ ເຮົາຖາມວ່າບ້ານເພິ່ນນີ້ ຊັກເຂົ້າໄຮ່ເຂົ້ານາເປັນທີ່ລຽບຮ້ອຍບໍ່? ເພິ່ນວ່າຍັງເທື່ອ ອາຢໍ ແປວ່າຍັງນະ. ໂອ້ ກາງເມືອງຫຍັງ? ກາງຕາອວຍ ກາງປະ ອໍ ກາງແປວ່າຊົນເຜົ່າ ກໍຄືໝູ່ບ້ານເພິ່ນເປັນຊົນເຜົ່າ ຫຼືວ່າພາສາຕາໂອ້ຍນັ້ນເອງເດ້. ໂອ້ ເປັນຊົນເຜົ່າຕາໂອ້ຍ. ເອົາ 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 ເຍີຈິຈາຍໄງເຍີ ຈັດເຮືອ ເຍີເນາະ. ກິນເຂົ້າຕອນທ່ຽງ ເພິ່ນວ່າຍັງບໍ່ທັນໄດ້ກິນເຂົ້າກິນນ້ຳ. ອ້າວ ໂອ້ ເພິ່ນເຮັດຄັນໄດເພື່ອຈະຂຶ້ນໄປຫາຕົ້ນໄມ້ໂຕນີ້ ຈະເກັບຂີ້ເຫຼັກບໍ ເກັບອີ່ຫຍັງກໍໄດ້. ເພິ່ນເຮັດຄັນໄດນີ້ ຈະມີຕົ້ນຂີ້ເຫຼັກຢູ່ ເອາະອອມຂີ້ເຫຼັກກໍໄດ້ໄດ໋ນີ້. ນີ້ຈະເປັນຕົ້ນຂີ້ເຫຼັກໝົດເລີຍທາງນີ້. ເອົາ ມາຍາມຕອນທ່ຽງ ຊາວບ້ານເພິ່ນກະກິນເຂົ້າກິນນ້ຳ. ສະບາຍດີອາມາ ອາເມີຕາອາມາ. ຖາມວ່າສະບາຍດີ ເພິ່ນເຮັດຫຍັງຢູ່? ເພິ່ນກໍໜ້າຈະເຮັດກິນ ເຮັດຢູ່ຄົວກິນແຫຼະ. ໂອ້ ເຮືອນເພິ່ນກໍມີລົດໄຖເນາະ ສອງຄັນເລີຍເນາະ. ນີ້ແຫຼະ ຢູ່ໃນພຸ້ນອີກ ຢູ່ກອງຕາລາງເຮືອນ. ເຮືອນໃຫຍ່ເດ້ ເຮືອນຍາວໄດ໋ນີ້. ທາງນັ້ນຈະເປັນເຮືອນຄົວເນາະ ແລ້ວກໍຕົວນີ້ຈະເປັນເຮືອນໃຫຍ່ ຄືທຸກຄົນຮູ້ເນາະ. ເອົາ ມີຫ້ອງນ້ຳ ມີຫ້ອງນ້ຳຂອງຊາວບ້ານ. ສະບາຍດີອາມາ. ໂອ້ ເອີຍ ແກ່ນຕົວອາມາ. ໄກ່ເພິ່ນ. ຕອນທ່ຽງເພິ່ນຈະເກືອໄດ໋ເນາະ. ຖ້າເຮົາເກືອຫຼາຍ ໄກ່ມັນຈະຕຸ້ຍ ແລ້ວກໍໃຫຍ່ໄວ ມັນໄຂ່ໄວ ຄືທຸກຄົນຮູ້ໄດ໋. ນີ້ ບາງຊົນນະບົດນີ້ປ່ອຍທຳມະຊາດ ກິນທຳມະຊາດ ແຕ່ບ້ານເພິ່ນນີ້ ອ້າວ ຮັກສັດກໍປະມານນີ້ແຫຼະ ຕ້ອງດູແລໃຫ້ມັນດີທີ່ສຸດ. ແມ່ເຖົ້າເພິ່ນ ກໍອີຈະໂດຍຈະ ອາຢາ ຖາມວ່າກິນເຂົ້າແລ້ວບໍ່ ເພິ່ນວ່າຍັງ. ມາແຕ່ບົນຈາ ອາໄວ ອາໄວ ກໍປະເກັນຕຣວຍ. ເຮົາຢອກວ່າ ເຮົາຖາມວ່າໄດ້ຫຍັງຂອງກິນແຫຼະ ຊິກິນຕອນນີ້ ລາວວ່າບໍ່ໄດ້. ລາວວ່າບໍ່ໄດ້ກໍຈັບໄກ່ໂຕໜຶ່ງເລີຍຕົ້ມ ຢ່າວ່າໄດ້ຊິຈັບແທ້ນີ້ ເອີ ຕົງຫຼືຢອກປຶງຈາເລິງ. ຢອກເພິ່ນວ່າຢ່າວ່າໄດ້ ເອົາເລີຍ ເພິ່ນກໍຍິ້ມ. ສຸດຍອດ. ດຽວນີ້ລົກໄກ່ເພິ່ນ ເພິ່ນເຮັດເນາະ ຕອນເວັນເພິ່ນກໍຊິປ່ອຍເນາະ ປ່ອຍທຳມະຊາດ ແລ້ວກໍເກືອໄປນຳເນາະ ດູແລໄປນຳ ມັນກໍຊິໃຫຍ່ໄວ ວິຖີຊີວິດຊາວບ້ານ. ເຮືອນເພິ່ນນີ້ ເອົາ ນີ້ລະ ບັນໄດຂຶ້ນ ໂອ້ ເຮັດຈັ່ງຊີ້ເດັກນ້ອຍກໍຂຶ້ນໄດ້ເນາະ. ຄັນໄດເພິ່ນນີ້ ກ່ອນຈະຮອດເຮືອນ ເພິ່ນຕ້ອງເຮັດຈັ່ງຊີ້ກ່ອນເນາະ ຂຶ້ນຈັ່ງຊີ້ ແລ້ວກໍມີ ເພິ່ນຊິເຮັດກໍອອກໜ້ອຍໜຶ່ງຢູ່ນອກ ແລ້ວກໍແຜ່ນແສງໂຊລາເຊວຄືເກົ່າ. ບ້ານເພິ່ນກໍ ຮະ ຄືເຫັນສາຍໄຟຢູ່ ສາຍໄຟໄປທາງໃດວະ? ອ້າວ ຫຼືວ່າມັນເປັນອີ່ຫຍັງວະໂຕນີ້ເນາະ? ບໍ່ແມ່ນສາຍໄຟເນາະ ສາຍໄຟຢູ່ ແຕ່ວ່າໜ້າຈະມີອັນໃດອັນໜຶ່ງແຫຼະ ແຕ່ວ່າເຫັນເພິ່ນໃສ່ແຜ່ນແສງໂຊລາເຊວນີ້ ເພື່ອຈະໄຕ້ໄຟເນາະໄດ້. ບ້ານເພິ່ນມີສັດລ້ຽງ ໂອ້ຍ ງົວກໍງາມໆ ຕຸ້ຍໆ ເປັນຫຍັງຈຶ່ງວ່າງາມຕຸ້ຍ? ຫຍ້ານີ້ອຸດົມສົມບູນເນາະ ຫຍ້ານີ້ ປາໂທ້ ສຸດຍອດ. ນີ້ ງົວກໍເອົາໄດ້ຢູ່ ນີ້ ເຮືອນຊາວບ້ານ ເຮືອນບ້ານແປ້ນເພິ່ນ ຄັກໆ. ທາງນີ້ອີກ ສະບາຍດີ ສະບາຍດີ. ແວລໂຍເຢີອາມເຍເຈັດຈອຍເຫຼືອ ໂຍກະ ຖາມວ່າຄອບຄົວລຸງເພິ່ນກະຊັກເຂົ້າໄຮ່ເຂົ້ານາເປັນທີ່ຮຽບຮ້ອຍບໍ່? ເພິ່ນວ່າຍັງ. ໂອ້ ເຂົ້າມາທາງກອງຕາລາງນີ້ ເປັນຫຍັງຈຶ່ງວ່າເຮົາເຮັດເຮືອນສູງ ມີປະໂຫຍດຫຼາຍກວ່າ? ເຮົາເຮັດເຮືອນສູງແບບນີ້ ເວລາເຮົາຮ້ອນໆ ເຮົາເຂົ້າກອງຕາລາງເນາະ ຢູ່ໃນນີ້ຮົ່ມເຢັນກຶບເລີຍ. ຕະມາຕັບໂຍໂປະ ອັນນີ້ຄື ເອົາກ້ອງເຂົ້າໄປແລ້ວກໍເພິ່ນປົບ ໜ້າຈະສົງໄສວ່າ ໜ້າຈະແມ່ນຜູ້ສາວ ຫຼືວ່າກຸໂມນັ້ນເອງ. ເອີຍ ມາທາງນີ້ແຮງເຕັກເລີຍໄກ່ນີ້ ໂຕ ຊົມເຊີຍ ຊົມເຊີຍ ໄກ່ເພິ່ນນີ້ທຸກຄົນ. ພໍໄດ້ແກ່ໄດ້ເນາະ ບາງທີເຮົາເວລາແຂກຄົນເພິ່ນມາເນາະ ແຂກຄົນສຳຄັນ ຈະເປັນຍາດຕິພີ່ນ້ອງໃກ້ຄຽງເພິ່ນກະ ທຸກຄົນຮູ້ລະ. ຫຼືວ່າຈັບຂາຍບໍ່? ບໍ່ລຸງ ບໍ່ຂາຍບໍ່? ຖາມມັນບໍ່ຂາຍຄືບໍ່. ເອີຍ ເນາະ ນີ້ ແຂກຄົນມາໃນນີ້ແຫຼະເນາະ. ເອົາ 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 ຫຍັງອັນນີ້ ເມຍເຂົາບໍ່ນີ້? ກຸໂມດບໍ່? ຫຼືກຸໄປໄງ? ກຸໄປໄງ? ກຸໂມດ. ແຕ່ວ່າອັນນີ້ເປັນຜູ້ຊາຍ. ອີມາຢູ່ກອບກິ. ໂອ້ ປາຍົວ ມາແຕ່ຫວັງປາຍົວ ລາເດີ. ໂອ້ ເຂົາເຈົ້າຊິຈັບໄກ່ໄປງານບຸນລະປືບຢູ່ພຸ້ນ ບ້ານປາຍົວພຸ້ນແຫຼະທຸກຄົນ. ນີ້ສອງໂຕ ເພິ່ນ ຈັກໜ້ອຍເພິ່ນຊິກຽມໄປແຫຼະ ກຽມໄປບຸນບ້ານ ຫຼືວ່າບຸນລະປືບ ບຸນລ້າງຜີປ່າຊ້າ. ປີໜຶ່ງມີປະມານ ບໍ່ແມ່ນປີໜຶ່ງໃດ 50-60 ປີມີເທື່ອໜຶ່ງບຸນນີ້ເນາະ. ເພາະສະນັ້ນເພິ່ນກໍຕ້ອງໄດ້ຈັບໄກ່ເນາະ ໄປຕ້ອນຊາວບ້ານເພິ່ນທາງພຸ້ນ ໄປບຸນບ້ານພຸ້ນແຫຼະ. ຍ່າງອີກທາງນີ້ທຸກຄົນ ທຳມະຊາດໄຮໄລໄດ໋ທາງບ້ານນີ້. ຫຍ້ານີ້ຂຽວໆເນາະ ງົວຄວາຍກິນຫຍ້ານີ້ສຸດຍອດ ອີ່ມ. ໂອ້ ໃຫຍ່ຂະໜາດເລີຍເຮືອນຫຼັງນີ້. ໂອ້ ກວ້າງໃຫຍ່. ອີ່ວ່າໂຍຊາງານປ່ຽນຫຼາຍ ເຫັນເດັກນ້ອຍຂຶ້ນທາງເທິງພຸ້ນ ຢູ່ຂ້າງໃນຫັ້ນລະ. ນີ້ ສຸດສ່ຳນີ້ໄດ໋. ນີ້ທຳມະຊາດ ຕົ້ນໝາກມ່ວງ ຄືຄວາມເວົ້າລະ ໝູ່ບ້ານເພິ່ນນີ້ຮັກສາທຳມະຊາດ ແຫຼ່ງທຳມະຊາດ. ຖ້າເຮົາຮັກສາດີກໍຈະເປັນປະໂຫຍດໃຫ້ເຮົາ. ຮົ່ມເຢັນຄັກຂະໜາດ. ໂອ້ ສ້າງເກັບເຂົ້າ. ໄປຂ້າງໜ້າຍັງມີອີກໝູ່ບ້ານໜຶ່ງເດ້ທຸກຄົນເນາະ. ເອົາມາໂຍບັນເນາະ ກະຣອດ. ໂອ້ ອັນນີ້ຄືເຜິ້ງທີ່ຊາວບ້ານເພິ່ນລ້ຽງ. ໂອ້ ຢູ່ໝົດ. ໂອ້ ເພິ່ນລ້ຽງເຜິ້ງ ແຕ່ວ່າຍັງບໍ່ທັນໄດ້ ເຜິ້ງຍັງບໍ່ທັນເຂົ້ານີ້. ສົງໄສວ່າໜ້າຈະມັນເຂົ້າເອງ ມັນລຶງລະ ເພາະວ່າເຜິ້ງໜ້າຈະມັກຄົມຮົ່ມແບບນີ້. ໂອ້ ການກະເສດກໍຖືວ່າຄັກຢູ່. ເອັມແກ່ ດຣວຍເຍົາ ດຣວຍລາວ. ໂອ້ ຈະເປັນໄກ່ຂອງໂຄງການ ໂຄງການເອົາໃຫ້. ວີແກນເຕຣຽລໄກ່ ໂອ້ ກໍວີຫົວຫານອັນເຕຣຽລ. ເຮົາບໍ່ມີປະສົບການໄກ່ພັນເຮົາລ້ຽງ. ເພິ່ນວ່າຖ້າມີຫົວຫານນີ້ ໄກ່ພັນນີ້ມັນຊິໄຂ່, ຖ້າບໍ່ມີຫົວຫານນີ້ ໄກ່ພັນນີ້ມັນຊິບໍ່ໄຂ່ໃດ໋, ມັນກໍຊິຢູ່ຈັ່ງຊີ້ລະ. ໂອ້ໂຫ ອໍ ຕຶງກີເລື່ອງມັນຕຶງໄລ່ຕຶງຢາຍເລື່ອງ. ເພິ່ນວ່າຖ້າມີຫົວຫານ ເພິ່ນຄືຊິຂັງໄວ້ຢູ່ໃນພຸ້ນແຫຼະ. ແລ້ວກະມັນຊິຕື່ນເຊົ້າມາກະເຫັນແຕ່ໄຂ່ພຸ້ນລະນີ້. ສຸດຍອດ ຊິເປັນໄກ່ຂອງໂຄງການເພິ່ນເອົາໃຫ້, ແຕ່ວ່າໄກ່ລາດຕາມໂຕໜຶ່ງສອງໂຕເນາະ, ແຕ່ວ່າໄກ່ພັນນີ້ຫຼາຍໆ ນີ້. ໂອ້ໂທ້ ຍັງມີໝູ່ບ້ານບໍ່ໄປທາງໜ້າ? ມີ ມີ. ໂອ້ ເປັນບ້ານອີ່ຫຍັງບໍ່ເດລຸງ? ບ້ານກະເສດຕະກຳ ຄຸມລະແວ. ໂອ້ ຄຸມລະແວ. ອັນນີ້ຄຸມລະບາ. ເຈົ້າ ເຈົ້າ. ໂອ້ ຍັງມີໝູ່ບ້ານໄດ໋ທຸກຄົນ ໄປຂ້າງໃນພຸ້ນ. ດຽວຄົມຈະພາພໍ່ແມ່ພີ່ນ້ອງ ແລະ FC ທຸກຄົນຈະເຂົ້າໄປໃນບ້ານຢູ່ພຸ້ນອີກເດ້. ແຕ່ວ່າຕອນນີ້ເຮົາຍັງຢູ່ບ້ານນີ້ອີກ. ອໍ ຍັງມີເຫັນຄາເຟອີກໄດ໋ ເພິ່ນປູກ. ອໍ ປູກກາເຟເນາະ. ອັນນີ້ເປັນສາຍພັນອີ່ຫຍັງ ໂຣບັສຕາບໍ່? ຊິເປັນກາເຟໂຣບັສຕາເພິ່ນປູກນີ້. ປ້າ ນີ້ທຸກຄົນເນາະ ເຫັນກາເຟຢູ່ ຊາວບ້ານເພິ່ນປູກ ປະຊາຊົນເພິ່ນປູກ. ນີ້ ຖ້າຍາມຕອນເຊົ້າໆ ຄືຊິໄດ້ຟິວຫຼາຍກວ່ານີ້ ຫຼືວ່າຕອນແລງສຸດເນາະ ໄດ້ບັນຍາກາດຫຼາຍກວ່ານີ້ເດ້. ຕອນນີ້ຈະເປັນບ່າຍ 1 ໂມງ 2 ໂມງ ມັນກໍຍັງໄດ້ສ່ຳນີ້ແຫຼະບັນຍາກາດເນາະ ວິວທິວທັດນີ້ ອຸດົມສົມບູນແທ້. ນີ້ ເອົາແນວນັ້ນເດີ ຂອບໃຈ ຂອບໃຈ. ໂອ້ ໂຕນີ້ປະມານຈັກຄອບຄົວລຸງ? ກຸ່ມເຮົາ ໝູ່ບ້ານເຮົານີ້ປະມານຈັກຄອບຄົວ? ໂດຍ 25 ຄອບຄົວ 25 ຄອບຄົວ ເຈົ້າ. ແຕ່ວ່າຂຶ້ນກັບບ້ານປີໂກະເນາະ. ເຈົ້າ ເຈົ້າ ເຈົ້າ. ເອົາ ຂອບອົກຂອບໃຈ. ປະມານ 20 ຄອບຄົວ ຄືລຸງເພິ່ນເວົ້າໄດ໋. ກະ ເອົາ ພໍ່ແມ່ພີ່ນ້ອງ ແລະ FC ທຸກຄົນທີ່ເຄົາລົບ ແລະ ຮັກແພງຄືເກົ່າ. ສຳລັບຄລິບນີ້ກະເຮົາຂໍສິ້ນສຸດພຽງເທົ່ານີ້ເນາະ. ຖ້າເຮົາມີເຫື່ອມີແຮງ ກຳລັງ ແລະ ໃນມື້ອື່ນເຮົາຈະເຂົ້າໄປໃນໝູ່ບ້ານເພິ່ນ ຂ້າງໃນພຸ້ນລະ ຍັງມີອີກໝູ່ບ້ານໜຶ່ງເນາະ. ແຕ່ລະສຳລັບໃນມື້ນີ້ ໃນຄລິບນີ້ຂໍສິ້ນສຸດພຽງເທົ່ານີ້ເນາະ. ທັງໝົດໝູ່ບ້ານເພິ່ນກະບໍ່ມີໄຟຟ້າເທື່ອໃດ ແຕ່ວ່ານ້ຳຄືນ້ຳບາດານ ນ້ຳຍົກເອົາໄອ້ນີ້ ໃນໝູ່ບ້ານເພິ່ນນີ້ ແລະກະບໍ່ມີນ້ຳທີ່ດຶງມາແຕ່ພູຜາບໍ່ມີ ແຕ່ວ່າມີນ້ຳບັນດານເພິ່ນ. ເອົາ ຂໍຂອບອົກຂອບໃຈທຸກຄົນທີ່ໄດ້ຮັບໄດ້ຊົມ ໄດ້ເບິ່ງໄດ້ເຫັນວິວທິວທັດທຳມະຊາດອຸດົມສົມບູນໃນໝູ່ບ້ານເພິ່ນ. ສຳລັບໃນຕອນນີ້ຂໍສິ້ນສຸດພຽງເທົ່ານີ້ ກ່າວວ່າສະບາຍດີທຸກຄົນ.